ຢາກຊື້ໃຫ້ເພິ່ນອີກຕິ? ເອີ. ປາໂທ້ ໃຈນີ້ ຢາກຊື້ໃຫ້ລາວ ໃຈເກີນຮ້ອຍເດ້ເນາະ ຟັງເວົ້ານະ. ເອີ. ຄືຊິຖືກສະເປັກແລ້ວເນາະ ເວົ້າເຂົ້າຫູເຂົ້າຫາງແລ້ວເນາະ. ເຈົ້າ ເຈົ້າ. ຟັງເວົ້າແດ່ ແມ່ໃຫຍ່ປ້າຫ່ຽວນີ້ ຟັງເວົ້ານີ້ ຄືຊິເວົ້າຖືກສະເປັກແດ່ເນາະ. ຢາກໄດ້ຫຍັງກໍໄດ້ ຢາກກິນໝາກກ້ວຍກໍຈັດໄປໃຫ້. ຢາກກິນໝາກປີກ້ວຍກໍຈັດໄປໃຫ້. ຄົບເບິດນະ. ຄົບເບິດວ່າ. ຄົບເບິດ. ຢາກໄດ້ມີດຕັດອ້ອຍກໍຊິຊື້ໄປໃຫ້. ຊື້ໄປໃຫ້. ຄຸຍກັບຜູ້ສາວຮູ້ເລື່ອງນະບໍ່ວານນີ້ຫັ້ນ? ເອີ. ເຂົ້າເລື່ອງນະວ່າ ໄດ້ຖາມແນວໃດແດ່ເມື່ອວານນີ້? ວ່າ ຖາມລາວ ລາວກໍວ່າ ເຈົ້າກໍມັກບໍ່ ຂ້ອຍມັກຢູ່ ລາວ. ເຈົ້າຖາມເພິ່ນນະ? ເອີ ເຈົ້າຂອງແຫຼະຖາມລາວ. ໂດຍ ເຈົ້າກໍ ມັກ ຂ້ອຍກໍມັກຢູ່ ລາວ. ອໍ ເພິ່ນບໍ່ໄດ້ຖາມເຈົ້າຫຍັງບໍ່? ຖາມຢູ່. ເພິ່ນກໍຖາມ. ເຈົ້ານີ້ມັກຢູ່ ມັກຢູ່ເຕັມຮ້ອຍ. ມັກເຕັມຮ້ອຍ. ສະບາຍດີ ສະບາຍດີ. ສະບາຍດີ. ປາໂທ້ ມື້ນີ້ໃສ່ຊຸດ ລປພ ແຕ່ເມື່ອວານນີ້. ເຈົ້າ ເຈົ້າ. ຍັງບໍ່ໄດ້ເມືອຮອດເຮືອນ. ຍັງບໍ່ໄດ້ເມືອຮອດເຮືອນ. ຄ້າງຢູ່ສວນ. ຍັງບໍ່ໄດ້ເມືອຮອດເຮືອນ. ຍັງບໍ່ໄດ້ເມືອຮອດເຮືອນ. ຍັງບໍ່ໄດ້ຮອດບ້ານນະ. ຍັງບໍ່ໄດ້ຮອດບ້ານຮອດຊ່ອງເລີຍ. ເຈົ້າ. ໄປລຳໄປເລີຍ. ໄປລຳໄປເລີຍ. ໂອ້ ປານໄວລຸ້ນ. ເປັນຈັ່ງໃດບາດນີ້ ຜູ້ສາວຈັກໄປທາງໃດ? ຈັກແຫຼະ. ຕັດອ້ອຍແລ້ວເນາະ. ເອີ ຄືຊິແມ່ນຕັດອ້ອຍ. ໂອ້ຍ ເປັນຈັ່ງໃດມື້ວານນີ້? ຄຸຍ ຕັດອ້ອຍ ລາວວ່າມື້ອື່ນກໍຊິ ຕັດອ້ອຍ. ເປັນຈັ່ງໃດ ເພິ່ນຊື້ຜ້າໃໝ່ແລ້ວບໍ່ເນາະ? ຈັກແລ້ວ ບອກໃຫ້ຊື້ຢູ່ວ່າ. ຈັກເພິ່ນໃຫ້ຜູ້ບ່າວຊື້ມາໃຫ້ກໍບໍ່ຈັກ. ຈັກແລ້ວ. ເອີ ລໍໃຫ້ຜູ້ບ່າວຊື້ມາໃຫ້ແລ້ວເພິ່ນວ່າ. ເອີ ຄັນໄປຫຼັກ 3 ກໍຊິຊື້ມາໃຫ້ຢູ່. ບໍ່ ຢາກຊື້ໃຫ້ເພິ່ນອີກຕິ? ເອີ. ປາໂທ້ ໃຈນີ້ ຢາກຊື້ໃຫ້ລາວ ໃຈເກີນຮ້ອຍເດ້ເນາະ ຟັງເວົ້ານະ. ເອີ. ຄືຊິຖືກສະເປັກແລ້ວເນາະ ເວົ້າເຂົ້າຫູເຂົ້າຫາງແລ້ວເນາະ. ເຈົ້າ ເຈົ້າ. ຟັງເວົ້າແດ່ ແມ່ໃຫຍ່ປ້າຫ່ຽວນີ້ ຟັງເວົ້ານີ້ ຄືຊິເວົ້າຖືກສະເປັກແດ່ເນາະ. ຢາກໄດ້ຫຍັງກໍໄດ້ ຢາກກິນໝາກກ້ວຍກໍຈັດໄປໃຫ້. ຢາກກິນໝາກປີກ້ວຍກໍຈັດໄປໃຫ້. ຄົບເບິດນະ. ຄົບເບິດວ່າ. ຄົບເບິດ. ຢາກໄດ້ມີດຕັດອ້ອຍກໍຊິຊື້ໄປໃຫ້. ຊື້ໄປໃຫ້. ປ້າ ຈັກໜ້ອຍປ້າຫ່ຽວຢາກໄດ້ມໍເຕີໄຊເດ້ ຢາກໄດ້ເດ້. ໂອ້ຍ ນັ້ນ ໂອ້ຍ ໃຫ້ໄກເດ້ນະ ບໍ່ມີເງິນເດີ ຍອມແລ້ວ. ຂອງແພງໂພດເນາະ. ເອີ. ຂອງເລັກໆນ້ອຍໆກໍພໍໃຊ້ເນາະ. ເອີ ຊຳນີ້ຊຳຜ້າດຳ 20 30 ຜ້າໄປກໍເຮົາເອົາໄປຕັດອ້ອຍນະ ກໍຊິພໍຢູ່ດອກ. ເປັນຈັ່ງໃດເມື່ອວານນີ້ ໄດ້ນັ່ງໃກ້ຜູ້ສາວແດ່ບໍ່? ໃກ້ຢູ່. ຕອນບ່າວພອນໄປສຳພາດຫັ້ນໃດ? ເອີ ເຈົ້າ ເຈົ້າ. ບໍ່ ຄັກແລ້ວບ່າວພອນສຳພາດວານນີ້ເນາະ. ເຈົ້າ ໄວ ເຈົ້າ. ເຮົາແບັດໝົດ. ໂອ້ຍ ວ່າເສຍດາຍບໍ່ໄດ້ຖ່າຍຕູ້ມີກັບປ້າຫ່ຽວເມື່ອວານນີ້ ແບັດໝົດ. ໂອ້ຍ ລືມເອົາແບັດສຳລອງໄປ. ເພິ່ນລືມເນາະ. ແມ່ນ ໄດ້ແຕ່ຄລິບດຽວກັບຄລິບສາວແພງ ເພິ່ນໄປຕັກນ້ຳ. ຫາຕັ້ງໃຈ ຫາໜ້າຈຶ່ງໄປໃໝ່. ລືມພາວໄປ. ໂອ້ຍ ແບັດໝົດ ພີ່ນ້ອງເອີຍ. ເມື່ອວານນີ້ບໍ່ໄດ້ຖ່າຍຄລິບ. ເອີ ພໍ່ໃຫຍ່ໄດ້ຄລິບດຽວເອງ. ເຈົ້າ. ເມື່ອວານນີ້ຄຸຍກັນຮູ້ເລື່ອງແດ່ຫວາ ເມື່ອວານນີ້? ອັນໃດ? ຄຸຍກັບຜູ້ສາວຮູ້ເລື່ອງແດ່ບໍ່ວານນີ້ຫັ້ນ? ເອີ. ເຂົ້າເລື່ອງແດ່ຫວາ ໄດ້ຖາມແນວໃດແດ່ເມື່ອວານນີ້? ວ່າ ຖາມລາວ ລາວກໍວ່າ ເຈົ້າກໍມັກບໍ່ ຂ້ອຍມັກຢູ່ ລາວ. ເຈົ້າຖາມເພິ່ນນະ? ເອີ ເຈົ້າຂອງແຫຼະຖາມລາວ. ໂດຍ ເຈົ້າ ກໍມັກ ຂ້ອຍກໍມັກຢູ່ ລາວ. ອໍ ເພິ່ນບໍ່ໄດ້ຖາມເຈົ້າຫຍັງບໍ່? ຖາມຢູ່. ເພິ່ນກໍຖາມ. ເຈົ້ານີ້ມັກຢູ່ ມັກຢູ່ເຕັມຮ້ອຍ. ມັກເຕັມຮ້ອຍ. ໂອ້ ມັກເຕັມຮ້ອຍເພິ່ນວ່າເນາະ. ໃຈນີ້ ຄູ່ນີ້ນີ້ FC ຫຼາຍຄົນຊົມເດ້. ເຈົ້າ. ປ້າ ວ່າພໍ່ຕູ້ມີກັບແມ່ໃຫຍ່ຫ່ຽວນີ້ ໂອ້ ລໍລຸ້ນ ລໍລຸ້ນ ຫຼາຍຄົນລໍລຸ້ນເບິ່ງວ່າຄູ່ນີ້ຊິສົມຫວັງຫຼືຜິດຫວັງ ເພິ່ນວ່າເດ້. ເຈົ້າ ເຈົ້າ ເຈົ້າ. ກໍລໍລຸ້ນຕໍ່ໄປເນາະ. ສ່ວນຕູ້ມີນີ້ໃຈເກີນຮ້ອຍເນາະ ແຕ່ວ່າ ລົດໄຟ ວ່າແມ່ໃຫຍ່ຫ່ຽວນີ້ຍັງບໍ່ໝັ້ນໃຈເນາະ. ເຈົ້າ. ແຕ່ເຈົ້ານີ້ເກີນຮ້ອຍ. ເຈົ້າ. ເຫັນວ່າ ແຕ່ເພິ່ນນີ້ເພິ່ນກໍວ່າມັກ ມັກ. ເຈົ້າ. ແຕ່ວ່າເຮົາບໍ່ຮູ້ແມ່ນບໍ່ ຈິດໃຈເພິ່ນ ເພິ່ນຊິວ່າຈັ່ງໃດເນາະ. ຄວາມເວົ້າຂອງເພິ່ນ ແລ້ວກໍວ່າແນ່ນອນແຫຼະ ແນ່ນອນເນາະ ແຕ່ເຮົາກໍຍັງບໍ່ຢາກເຊື່ອປານໃດແມ່ນບໍ່? ອັນໃດເພິ່ນກໍຄັນລະຊາເບິດວ່າບໍ່ຢ້ານ ເພາະວ່າເຮົາທີ່ບໍ່ເຊື່ອ ເພິ່ນວ່າເຂົາມີຢູ່ແລ້ວຄົນໃໝ່ຄົນເກົ່າເຂົາເນາະ ເຈົ້າ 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 ໂດຍ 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 ເພິ່ນມີຄົນເກົ່າເຂົາ ເຈົ້າ ກໍເລີຍວ່າເຮົາກໍຄົບໄປກ່ອນ ຄົບໄປເລື້ອຍໆ ຈົນວ່າເຂົາຈະຕົກລົງກັນຈັ່ງໃດ ເຈົ້າ ສອງຄົນທີ່ເຂົາຄົບກັນກ່ອນ ຕູ້ພາຍເນາະ ເຈົ້າ ເຈົ້າ ແຕ່ເຮົາມານຳຫຼັງກະຊິເວົ້າໄປຫຼາຍກໍຄືມັນໂພດຫັ້ນນະ ທຳມະດາແລ້ວ ເຮົາກໍເວົ້າແບບທຳມະດາກ່ອນເນາະ ຖ້າວ່າ ບໍ່ແມ່ນຊິຄືເຂົາເວົ້າ ອັນ ມາໄວນັ່ງໜ້າ ມາຊ້ານັ່ງຫຼັງ ມັນກໍບໍ່ຄັກເນາະ ມັນບໍ່ຄັກແນວນັ້ນນະ ແບບວ່າມັນ ຄວາມເວົ້າມັນໂຄ້ງໄປຫັ້ນ ອັນນີ້ນະ ໂດຍ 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 ແຕ່ມັນບໍ່ຄືຊະກັບຄວາມເວົ້າຫັ້ນ ໂດຍ ນະ ແລ້ວເຮົາກໍຍັງບໍ່ວ່າແນ່ນອນ ໂດຍ ໂດຍ ຄັນເວົ້າແລ້ວແຫຼະ ແມ່ນ FC ຫຼາຍຄົນ ຍັງບໍ່ແນ່ນອນ FC ຫຼາຍຄົນທາງຝັ່ງໄທກໍຊົມເຈົ້າໄດ້ວ່າ ເຈົ້າ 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 ໂອ້ ໂອ້ ຕູ້ມີນີ້ເໝາະກັນຄັກເລີຍ ພໍເອົາໄດ້ວ່າ ສາທຸແລ້ວ ຂອບໃຈຫຼາຍໆແລ້ວ ໂດຍ ໃຫ້ພໍເອົາວ່າສົມຄວນ ສົມມາພາຄວນວ່າຄືກັນຄັກ ເຈົ້າ ແຕ່ວ່າຕ້ອງຂໍຄ່າສິນສອດພໍ່ໃຫຍ່ແມ່ໃຫຍ່ເດີ ວ່າແພງໂພດ ເຂົາວ່າ ເຂົາວ່າຄັນວ່າງົວກໍແມ່ນວ່າງົວງາມຄູ່ເນາະ ງົວງາມຄູ່ເພິ່ນວ່າ ເຈົ້າ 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 ໃຫ້ FC ບອກວ່າໃຫ້ຂໍຈ້າ ວ່າຈັກໝູຈ້າ ຈັກເງິນ 4-5 ລ້ານຊ່ຳນີ້ເນາະ ເຈົ້າ ແຕ່ວ່າ ຊ່ຳນັ້ນມັນກໍທຳມະດາ ເຖົ້າແລ້ວເນາະ ເຮົາກໍແກ່ຄີງແລ້ວເນາະ ເຮົາຊິໄປຫາເງິນໃສເປັນ 20-30 ລ້ານເນາະ ໂດຍ ໂດຍ ປັນຊິໄວລຸ້ນເນາະ ງົວ ຄວາຍ ຄຳ ໂດຍ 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 ມັນຫຼາຍອັນພັນແນວໃດ ໂອ້ຍ ຫຼາຍອັນພັນແນວໃດ ຂະໜາດໄກ່ກໍ 15 ໂຕພຸ້ນໃດ ຂະໜາດວ່າ 4-5 ລ້ານກໍບໍ່ແມ່ນແນວ ຄືຄ່າເຄື່ອງ ຄ່າໃຊ້ຈ່າຍມັນຫຼາຍຢ່າງ ແມ່ນ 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 ສະເພາະຄ່າຫົວຄ່າຫາງ ປະມານ 10 ນີ້ເອົາໄດ້ບໍ່ 10 ເນາະ ເຈົ້າ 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 10 ລ້ານນີ້ກໍພໍສູ້ຢູ່ເນາະ ເຈົ້າ ເຈົ້າ 30 ນີ້ ປາໂທ້ ອັນນັ້ນແຫຼະຈັ່ງວ່າ ເອົາ ສົມມຸດວ່າເຂົາຢາກໄດ້ 30 ເຮົາຖອດຈັກ 15 ລ້ານນີ້ໄດ້ບໍ່? ມັນແບບວ່າເຮົາ ມັນຍັງຄ້າງ 15 ລ້ານຄືເກົ່າເນາະ ມັນບໍ່ມີນີ້ແຫຼະຈັ່ງວ່າ ໂດຍ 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 ຄັນວ່າຊ່ຳໃດຊ່ຳໜຶ່ງກໍເຖົ້າແລ້ວເດ້ ໂດຍ ເຈົ້າກໍຢາກໄດ້ຂ້ອຍ ຂ້ອຍກໍຢາກໄດ້ເຈົ້າ ຢູ່ນຳກັນໄປກໍຍັງໃຄໄດ ໂດຍ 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 ແມ່ນ ຈັກ 10 ລ້ານ ຈະຖອດ 15 ເນາະ ເຈົ້າ ເຈົ້າ ຖອດ 15 5 ແສນ ເຈົ້າ ຊ່ຳນີ້ກໍ ກໍຍັງຄືຊິໄຄເນາະ ເຈົ້າ ເຈົ້າ ຊ່ຳນີ້ເຮົາວ່າສົມຄວນເນາະ ກໍຍັງຄິດຫາເຫັນແດ່ຊ່ຳນັ້ນ ບໍ່ ຈັ່ງຫາໄດ້ນະເນາະ ອ່ານວ່າຄິດຫາເຫັນຢູ່ຊ່ຳນັ້ນນະ ໂດຍ ກັບ 10-20 ລ້ານນີ້ຄືວ່າ ຄັນວ່າເຮົາບໍ່ໄດ້ກໍຄືວ່າເປັນໝູ່ເປັນຄູ່ກັນເນາະ ເຈົ້າ ເຈົ້າ ເປັນເພື່ອນກັນ ຈັ່ງໃດເຮົາບໍ່ມີແມ່ນບໍ່? ເຈົ້າ ເຈົ້າຊິວ່າຈັ່ງໃດພໍ່ໃຫຍ່? ຄິດຊິວ່າຄວາມບໍ່ມີແຫຼະ ໂດຍ ແທ້ຈິງກໍຢູ່ ກໍຢາກ ໂດຍ ເອົາເຊີ ແທ້ຈິງກໍຢາກຢູ່ ຢາກຄືເວົ້າຫັ້ນແຫຼະ 20-30 ລ້ານກໍບໍ່ໄດ້ຢ້ານແລ້ວ ຄັນຄົນມີ ຄັນມີນະ ເວົ້າຊິຊະ ໂດຍ ຄັນໃຈມັກເນາະ ເວົ້າຄວາມຄັກ ໂດຍ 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 ຄັນມັນມີ ອັນນີ້ຄືຊິວ່າເຮົາບໍ່ມີແຫຼະ ເນາະ ຈັກຊິວ່າໃດແຫຼະ ຢາກມີຫັ້ນ ຢາກເອົາເມຍ ເຈົ້າ ເຂົາເວົ້າໄວ້ຊີ້ໄດ້ຈ້ະ ເອົ້າ ຢາກໄດ້ແລ້ວຄົນເນາະ ຄັນມັກເນາະ ໂອ້ ຢາກໄດ້ແຫຼະ ຕັ້ງແຕ່ສັດມັນກໍຍັງມີໝູ່ມີຄູ່ ຄັນໝູ່ເຮັດແນວໃດກໍໝູ່ບໍ່ລົດບໍ່ລື່ນກໍຄືຈຳເປັນເນາະ ຄືວ່າດຳເນີນໄປບໍ່ໄດ້ ກໍຄືວ່າເນາະ ໂຢ ເປັນໝູ່ເປັນຄູ່ ຊິແມ່ນແຫຼະ ເຈົ້າ ເຈົ້າ ກໍຄວາມມັກນີ້ມັກຢູ່ແລ້ວແມ່ນບໍ່? ມັກຢູ່ແລ້ວ ແມ່ນ ໃຈເກີນຮ້ອຍນະ ຄັນວ່າມັກເຕັມຮ້ອຍໂລດ ທັງມັກແລະມັກແທ້ຈິງ ບໍ່ໄດ້ຕົວະ ບໍ່ໄດ້ພາງ ເປັນແນວໃດຈັ່ງມັກ? ເຫັນເພິ່ນບາດດຽວຄືມັກແລ້ວວ່າ ມັນເປັນແນວໃດ? ມັນຖືກສະເປັກແບບໃດ? ຈັກວ່າ ເຈົ້າແມ່ນແນວໃດ ມັນໄປຖືກສະເປັກກັນແນວໃດ? ມັນຖືກໃນຄຳເວົ້າແລ້ວມັນ ເຂົາເວົ້າຄືກັນກັບເພິ່ນເວົ້າແຫຼະ ອິ້ວຖືກຕາ ຫຼາຖືກມື ຄືຊິແບບນັ້ນ ບໍ່ ຫັ້ນນາ ມັນເຂົ້າກັນອຳລຳແລ້ວບໍ່? ໝູ່ຊິວ່າຮ້າຍກໍຕາມ ງາມກໍຢ່າ ແຕ່ວ່າເຮົາມັກ ເຂົ້າໃຈ ໂດຍ ບໍ່ວ່າຂີ້ຮ້າຍກໍຢ່າ ເຈົ້າ ແຕ່ຖືກຕາເຮົາເນາະ ຕາໝູ່ ຢູ່ ເຮົາກໍວ່າງາມເຮົາແຫຼະ ເຮົາຈັ່ງເອົາ ຈຶ່ງຈັກໄດ້ ໝູ່ຫັ້ນວ່າຂີ້ຮ້າຍຕິ ປານເຮົາເບິ່ງເປັນງາມເຮົາເນາະ ເຈົ້າ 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 ມັນຕ້ອງໄປຮູບນັ້ນແຫຼະ ໂດຍ ງາມໃຜງາມມັນເນາະ ເຈົ້າ ເຈົ້າ ແມ່ນ ໂດຍ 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 ຟັງບໍ່ນີ້ ຄັນວາງ 10 ລ້ານ ຫຼືວ່າ 15 ລ້ານກໍຊິເອົາໄດ້ຢູ່ເນາະ ໄດ້ແຫຼະ ຄັນເກີນ 30 ນີ້ຄືວ່າຮັບບໍ່ໄດ້ ໄດ້ ບໍ່ໄດ້ຍ້ອນຫຍັງ? ຄັນວ່າເກີນຫັ້ນແຫຼະ ບໍ່ໄດ້ແຫຼະ ບໍ່ໄດ້ຍ້ອນ ຍ້ອນເຮົາບໍ່ມີ. ແມ່ນໆ ເຮົາກໍເປັນທຸກຍາກ ບໍ່ມີຍ້ອນຫຍັງ? ຄັນໃຜເຫັນຄອບຄົວຂ້ອຍແລ້ວກໍຈັ່ງຊິວ່າ ໂອ້ ແມ່ນອີ່ຫຼີ ໂດຍໆ ບໍ່ແມ່ນເວົ້າເອົາ. ກະໄຮ່ນາຕະກາກະມີຢູ່ ຄັນວ່າຂາຍແຕ່ງເມຍຊິກິນອີ່ຫຍັງ? ກໍຄັກປານຫຍັງເນາະແລ້ວ ເຂົາວ່າເອົາລູກເມຍກໍເພື່ອວ່າເຮັດໄຮ່ເຮັດນາເຮັດສວນ ເພາະວ່າ ນັ້ນແຫຼະ ດິນນາກໍມີ. ຄົນເຮົາໃຫຍ່ຍ້ອນກິນເຂົ້າ ເຖົ້າຍ້ອນຫຼາຍປີ. ໂດຍໆໆ ອັນນີ້ຈັ່ງວ່າເນາະ ໄປຂາຍນາ ບາງຄົນກໍວ່າ ໂອ້ຍ ຂາຍນາແຕ່ງເມຍ ໄປຂາຍນາມັນກໍເບິດອາຊີບແລ້ວ ແຕ່ງເມຍແລ້ວຂາຍນາ ເອົາແຕ່ງເມຍມາແລ້ວກິນອີ່ຫຍັງບັດນີ້? ຄັກປານຫຍັງ ພາເມຍກິນຫຍັງ? ແມ່ນ ຄຶດແຕ່ຄັກໆ ຢູ່ເມຍຮອດຊິບໍ່ຢູ່ນຳຜູ້ອີກແຫຼະ. ຄັນຄົນມັກຮັກກັນກໍຕ້ອງວ່າ ຊື່ວ່າ ຄ່າດອງບໍ່ຕ້ອງເອົາແພງກໍໄດ້ ຊ່ວຍມາທຳມາຫາກິນເນາະ. ທຳມະດາ ເຮັດໄຮ່ເຮັດນາ ຮີດຄອງເຮົາກໍບໍ່ໄດ້ລຶບດອກ ອັນວ່າຊິລຶບ ໂອ້ຍ ວ່າຈັກ ບໍ່ແມ່ນດອກ ວ່າຢາກໄດ້ ເຮັດຕາມປະເພນີເນາະ. ຢາກໄດ້ຊື່ໆກໍບໍ່ວ່າ ເຮັດຕາມຮີດຕາມຄອງ. ຂ້ອຍກໍບໍ່ກ້າເອົາແບບນັ້ນເດ້ ອາຍຄົນ. ເຮັດຕາມຮີດຕາມຄອງກ່ອນເນາະ. ເຈົ້າ ເຈົ້າ ມັນເປັນແນວນັ້ນດອກ. ໂອ້ ຮັກທາງຜູ້ສາວເຂົາກໍວ່າມັກເດ້. ລາວ ຕາມລາວເວົ້າ ລາວວ່າມັກນະ. ຈັ່ງວ່າ ເຈົ້າອ່ານໃຈເພິ່ນວ່າຈັ່ງໃດ ເຈົ້າກໍອ່ານອອກຢູ່ຫວາ? ຈັ່ງວ່າ ຮັກລາວເວົ້າວ່າມັກ ມັນກໍຍັງບໍ່ໝັ້ນໃຈຢູ່ ກໍຈັ່ງວ່າວັນນັ້ນ ລາງເທື່ອລາວກໍມີໃຈສອງກໍມີເດ້ຄົນເຮົາ ລາງເທື່ອກໍກ້ຽງແຕ່ສົບ ຈົບແຕ່ຄວາມເວົ້າຊື່ໆ ກໍມີຫຼາຍໆ ຈິດໃຈໄປບ່ອນອື່ນຫັ້ນບໍ່? ເຈົ້າ. ບໍ່ນະ ຟັງເວົ້າແດ່ ເບິ່ງເວລາເຮົາໄປຫາລາວເລີຍ ເວລາ ອ້າວ ຕູ້ມີມາແລ້ວ ລາວຈະພາວມາໄວໆໂລດ. ຄັນຕູ້ພາຍມາ ແມ່ນໆ ລາວຈະຍ່າງຫັ້ນຍ່າງນີ້ແບບຫຼີກຫັ້ນນະ ໂອ້ ແບບຢາກຫຼົບ ຕາມວ່າເຈົ້າຕິດຕາມແຕ່ກ່ອນໆເຮົາເນາະ. ແມ່ນ. ຄືຊິແບບນັ້ນຕາມເຮົາ ຄວາມເວົ້າກໍຢາກ ລາວເວົ້າກັບເຈົ້າຢາກເວົ້າສຸພາບແນວໃດ ເຈົ້າ ຄັນເວົ້າກັບຕູ້ພາຍນີ້ເວົ້າໄປມີແຕ່ຢາກຮ້າຍຢາກດ່າ. ໂອ້ໂຫ ອັນນັ້ນເຮົາມາ ຢາກເອົາມາສ່ອງໜ້າສ່ອງຕາກັນຢູ່ ຈັ່ງວ່າລາວຊິເວົ້າໄປແບບໃດ ເຮົາມາສັງເກດເບິ່ງ ໂອ້ ວ່າ ຢາກຟັງເບິ່ງຫາງສຽງ ລາວຄຸຍກັບຕູ້ພາຍນີ້ບັດແນວໜຶ່ງອີກວ່າ ຄຸຍກັບຕູ້ມີບັດແນວໜຶ່ງອີກເລີຍ ລາວຄຸຍບໍ່ຄືເກົ່າ ຄຳຄຸຍຂອງລາວ. ເຈົ້າ. ຄຸຍທາງເຈົ້ານີ້ ຄຸຍທາງໃດກໍມີແຕ່ເວົ້າຄວາມດີໆ ກັບຄຸຍທາງຜູ້ນັ້ນນະມີແຕ່ຢາກຮ້າຍ. ຄວາມເວົ້າລາວກໍມີແຕ່ແນວດີໆ ມາສົ່ງເສີມເຮົາກໍແມ່ນ. ໂດຍໆ ສົ່ງເສີມຜູ້ບ່າວ ອັນນັ້ນແຫຼະຈັ່ງວ່າ ເຫັນເຈົ້າກໍຊົມວ່າຫຼໍ່ແລ້ວເພິ່ນວ່າ ຜູ້ບ່າວບ່ອນອື່ນກໍຫຼາຍຢູ່ ຫາກບໍ່ເຫັນ ບໍ່ຄືເຈົ້າ. ແບບວ່າລາວຍ້ອງ ຍ້ອງແບບໃສ່ໜ້າໃສ່ຕາໂລດ ຍ້ອງຕໍ່ໜ້າຕໍ່ຕາ ແລ້ວແບບບໍ່ອາຍນະ ເຮົາກໍດີໃຈ. ແມ່ນ. ພູມໃຈ ດີໃຈກໍແມ່ນ. ເຖິງວ່າເຮົາເຖົ້າ ເຮົາກໍມີກຳລັງໃຈ. ໂອ້ໂທ້ ເພາະລາວວ່າຫຼໍ່ເນາະ ຍັງຖືກຕາລະເນາະ. ເພິ່ນວ່າຫຼໍ່ວ່າງາມ ເຮົາກໍດີໃຈ. ໂອ້ຍ ແນວມັນແລ້ວ. ຄັນເວົ້າວ່າອັນໃດກໍຮ້າຍເບິດ ອັນໃດກໍຮ້າຍເບິດຢູ່ ມັນກໍຈະໄປທາງໃໝ່ເດ້. ບໍ່ ຕາມເຮົາສັງເກດນີ້ ຜູ້ສາວນີ້ ຄັນໄດ້ຄຸຍກັບເຈົ້ານີ້ ລືມຮອດງົວ. ລືມ ເຮົາເວົ້າຢູ່ຄ່ຳ ລາວກໍຢູ່ຄ່ຳນະ. ຄ່ຳ ແປວ່າຄົນບ່ອນໃຈມັກເນາະ. ຄືວານນີ້ນີ້ແຫຼະ ເອົາ ໂອ້ຍ ຄ່ຳແລ້ວວ່າ ຈົນບອກເພິ່ນເນາະ. ລາວຢາກເອົາງົວເມືອແລ້ວວ່າ ຢ່າຊະກ່ອນວ່າ ແຕ່ວ່າຈັກໜ້ອຍ ຈັກໜ້ອຍ ກໍຢູ່ໄປ. ຄັນຢູ່ກັບຕູ້ພາຍນະ ໂອ້ຍ ລາວກໍຢູ່ນຳຫັ້ນແຫຼະ. ຄັນເວົ້າກັບຕູ້ພາຍ ໂອ້ຍ ພໍແລ້ວ ພໍແລ້ວ ເພິ່ນວ່າ ງົວຂ້ອຍຄ່ຳແລ້ວ ເພິ່ນວ່າໄດ໋. ເພິ່ນ ຂ້ອຍພາວຊິໄປຫາງົວຂ້ອຍ ເພິ່ນວ່າ. ມີແຕ່ລາວ ລາວວ່າຢ້ານງົວລາວຕື່ນຄົນລາວວ່າ. ມີແຕ່ຢ້ານຕື່ນຄົນ ລາວເວົ້າພ້ຽນໄປນະ. ແມ່ນ ແມ່ນ ເຈົ້າ. ບັດໄປເວົ້າກັບເຈົ້ານີ້ ຈັກງົວບໍ່ຕື່ນນັ້ນ ງົວມັກຕື່ນກໍເປັນງົວດີແລ້ວບັດນີ້ນະ. ບໍ່ໄດ້ເວົ້າກັບເຈົ້າ ລືມເຈົ້າວ່າງົວຂີ້ຕື່ນນະ. ແມ່ນແລ້ວ. ໂອ້ ວ່າ ເຮົາກໍ ໂອ້ ແມ່ໃຫຍ່ຫ່ຽວນີ້ກໍຄັກ. ຄຸຍໄປຄຸຍມາກໍຕະຫຼົກດີລະ ເຈົ້າ ຫັ້ນເວົ້າແບບສະໜຸກເຮຮາ ແມ່ນແຫຼະ ເວົ້າລະ ເວົ້າວ່າມັກກໍມັກ ຂ້ອຍມັກເຈົ້າເດ້ ເພິ່ນວ່າ. ໂອ້ ເວົ້າແບບບໍ່ອາຍເນາະ. ແບບເວົ້າບໍ່ອາຍກໍແມ່ນ ລາວເວົ້າແບບວ່າລາວເວົ້າແຈ້ງ. ໂດຍ. ມັນຊິແມ່ນຕົວຈິງບໍ່ ຫຼືກໍບໍ່ ຂ້ອຍກໍຍັງບໍ່ທັນຮູ້ນະ ຍັງບໍ່ທັນຮູ້ຄັກ. ຄັນມັກກໍມາຂໍ ລາວເວົ້າຄັກເດ້. ຄັນວ່າຢູ່ນຳກັນໃກ້ໆ ກໍໃກ້ຊື່ໆແຫຼະ ກໍເລີຍບໍ່ໄດ້ວ່າຊິຢື້ຊິຈັບຊິບາຍລາວດອກ. ໂດຍ. ລາວແບບວ່າ ລາວວ່າເຈົ້າຫັ້ນສຸພາບດີ ຮຽບຮ້ອຍດີ. ມື້ນີ້ກໍຈົບຄລິບຊ່ຳນີ້ເນາະ. ເຈົ້າ ເຈົ້າ ເຈົ້າ. ບໍ່ມີຫຍັງໄດ້ຖາມເວົ້າເລື່ອງລາວຂອງແມ່ໃຫຍ່ຫ່ຽວກັບຕູ້ມີ ຄືວ່າຍັງຮັກກັນຢູ່ ຕໍ່ໄປອາດຈະເປັນຈັ່ງໃດເນາະ. ຕອນນີ້ເພິ່ນວ່າມີແຕ່ມັກ ມັກ ມັກ ເພິ່ນວ່າມີເງິນມື້ໃດກໍມາຂໍໂລດ ເພິ່ນວ່າ. ເຈົ້າ ມື້ນີ້ກໍໄດ້ຈົບຄລິບຊ່ຳນີ້. ຂອບໃຈ ຂອບໃຈ. ສະບາຍດີ ຢູ່ດີມີແຮງ ລ່ຳໃຫ້ລວຍ ບໍ່ໃຫ້ຊ່ວຍຈັກເທື່ອແລ້ວ.